ສະບາຍດີ ມື້ນີ້ເນາະ ມາພົບກັບລາຍການ Answer Me ກະທ້າຕອບ ກັບພິທີກອນຄົນນີ້ ມິສນິດດານີ້ເອງເນາະ. ມື້ນີ້ເຮົາມາຢູ່ກັນທີ່ມະຫາວິທະຍາໄລແຫ່ງຊາດ. ຢາກຮູ້ບໍ່ວ່າມື້ນີ້ພວກເຮົາມາເຮັດອີ່ຫຍັງ? ພວກເຮົາມາສອບຖາມນັກສຶກສາຢູ່ທີ່ນີ້ແຫຼະ ວ່າເຂົາເຈົ້າຫັ້ນຈະມີຄວາມຄິດເຫັນຈັ່ງໃດກັບຄຳຖາມສຸດແປກ ແລະກະສຸດຮາຂອງພວກເຮົານີ້ເອງ. ແຕ່ກ່ອນອື່ນຈະໄປຮູ້ວ່າຄຳຖາມຂອງເຮົາຫັ້ນແມ່ນອີ່ຫຍັງ, ຢາກໃຫ້ທຸກຄົນເນາະ ຊ່ວຍກັນກົດໄລ ກົດແຊ ແລະກະກົດ Subscribe ກົດກະດິ່ງໃຫ້ຊ່ອງ YouTube King Out Variety ກັນກ່ອນ. ເອົາເປັນວ່າຕອນນີ້ເນາະ ກໍຮອດເວລາທີ່ເຮົາຈະຕ້ອງໄດ້ໄປຖາມກັນແລ້ວ. ດຽວເຮົາໄປກັນເລີຍ. ແລະຕອນນີ້ເຮົາກໍມາຢູ່ກັບສອງສາວສຸດໜ້າຮັກເນາະ. ຊື່ຫຍັງກັນແດ່ນີ້? ຊື່ມະນີແສງ. ຊື່ໝີ. ສອງສາວນີ້ມີແຟນແລ້ວຫຼືຍັງ? ມີແລ້ວ. ຍັງບໍ່ມີ. ຍັງບໍ່ມີ. ຢາກຈະຮູ້ສອງສາວວ່າລະຫວ່າງໃຫ້ເລືອກກິນຄົນທີ່ເດັກ ແລະ ເລືອກຄົນທີ່ແບບອາຍຸໃຫຍ່ກວ່າຫັ້ນນະ ຈະກິນແບບໃດ? ກິນຜູ້ທີ່ອາຍຸຫຼາຍກວ່າ. ຈະກິນກໍສອງກໍໄດ້. ເອົາ ເໝົາສອງເລີຍບໍ? ແມ່ນ. ໂອເຄ ແລ້ວອັນກິນຜູ້ໃຫຍ່ກວ່າຫັ້ນນະ ມັນດີແບບໃດ? ກິນຜູ້ໃຫຍ່ຄືແບບວ່າ ຄືຄົບຜູ້ໃຫຍ່ຫັ້ນນະ ຄືແບບວ່າເຂົາເຈົ້າແບບມີຄວາມຄິດຜູ້ໃຫຍ່ ແບບຈັ່ງໃດວະ ຫັ້ນແຫຼະ ຫັ້ນແຫຼະເອື້ອຍ. ແບບລັກສະນະແບບຄ້າຍໆ ຄືແບບເບິ່ງແຍງເຮົາໄດ້. ແມ່ນ. ໂອເຄ ເພິ່ງພາໄດ້. ໂດຍ. ລະຜູ້ນີ້ເດ? ຜູ້ໃຫຍ່ ໜ້າຈະລ້ຽງດູເຮົາໄດ້ປະມານນີ້. ອໍ ແບບອາໄສເຂົາເຈົ້າເນາະ ມາລ້ຽງດູເຮົາ. ໂອເຄເນາະ. ມັນກໍມີຫຼາຍເຫດຜົນ ກິນເດັກກໍໄດ້ ກິນເດັກເປັນອະມະຕະຊີ້ແຫຼະ. ແມ່ນໆ ຄິດຄືກັນເລີຍ. ອັນນີ້ພິທີກອນກໍຄືກັນເລີຍເນາະ ແບບຄິດຢູ່ວ່າມັນກໍດີທັງສອງຢ່າງຫັ້ນນະ. ໂອເຄເນາະ. ສຸດທ້າຍເນາະ ຢາກຈະໃຫ້ສອງສາວເປີດວາບເຟສບຸກ. ແອນນາ ສີສານ. ເພິ່ນກໍບໍ່ຢາກບອກປານໃດເນາະ ເພິ່ນມີແຟນແລ້ວ. ຄົນນີ້ ໝີນ້ອຍ ໂສທະຈິດ. ມີແຟນກໍໄດ້ ບໍ່ເປັນຫຍັງ. ໂອເຄ ໂດຍ ຂອບໃຈຫຼາຍໆເດີ ທີ່ມາຮ່ວມຕອບຄຳຖາມມ່ວນໆກັບເຮົາ. ໂດຍ. ຊື່ຫຍັງກັນແດ່? ຊື່ນ້ອຍ. ຊື່ລີ. ຊື່ລີ. ຢາກຈະຮູ້ເນາະວ່າສອງສາວນີ້ມີແຟນແລ້ວຫຼືຍັງ? ຍັງ. ຍັງ. ຕົວະບໍ ງາມປານນີ້. ລະຫວ່າງໃຫ້ເລືອກກິນເດັກ ຫຼືວ່າເລືອກກິນຄົນທີ່ໃຫຍ່ກວ່າ ຈະເລືອກແບບໃດ? ໂດຍ ນ້ອງຂໍເລືອກເປັນລົມກັບຜູ້ໃຫຍ່ກວ່າເນາະ. ລົມຜູ້ໃຫຍ່ເຂົາເຈົ້າສາມາດເບິ່ງແຍງເຮົາໄດ້ ແລ້ວກະເຮົາບໍ່ຈຳເປັນຕ້ອງໄປເອົາໃຈ. ຄືເດັກນ້ອຍເຮົາຈະຕ້ອງເອົາໃຈເຂົາເຈົ້າ ຫຼືວ່າຕ້ອງເຮັດໃຫ້ຖືກໃຈເຂົາເຈົ້າ ເພາະວ່າເຂົາເຈົ້າອາຍຸນ້ອຍກວ່າ ເຂົາເຈົ້າຈະເອົາແຕ່ໃຈ. ໂດຍ ຄັນນ້ອງກັບຜູ້ໃຫຍ່ກວ່າ ເພາະວ່າຜູ້ໃຫຍ່ກວ່າເຂົາຈະມີຄວາມຮັບຜິດຊອບຫຼາຍ ແລ້ວກະເຂົາຈະເຂົ້າໃຈເຮົາຫຼາຍກວ່າຫັ້ນນະ. ຖືວ່າສອງສາວນີ້ໃຫ້ເຫດຜົນທີ່ດີຫຼາຍເນາະ ກໍຄືເລືອກແບບຄືກັນເບິດເລີຍເນາະ. ໂອເຄເນາະ. ສຸດທ້າຍນີ້ຢາກຈະໃຫ້ສອງສາວເປີດວາບເຟສບຸກຂອງຕົວເອງແດ່ໄດ້ບໍ່? ເພາະວ່າສອງສາວກໍໂສດແມ່ນບໍ່? ເພື່ອແບບຈະໃຫ້ແບບພວກໜຸ່ມໆບ່າວໆທັງຫຼາຍນີ້ເຂົ້າໄປສ່ອງເບິ່ງຄວາມໜ້າຮັກຂອງເຮົາ. ໂດຍ ເຟສບຸກແມ່ນ ຕອດ ອິນທະວົງ. ໂດຍ ເຟສບຸກແມ່ນ ດີ ຈັນທະລັງສີ. ອໍ ໂອເຄ ໂດຍ ຂອບໃຈຫຼາຍໆເດີ. ຊື່ອີ່ຫຍັງແດ່ນີ້? ຊື່ນ້ຳເພັດ. ນ້ຳເພັດ. ຊື່ສຸກສະຫວັນ. ຢາກຈະຮູ້ວ່າມີແຟນແລ້ວຫຼືຍັງ? ບໍ່ມີ. ບໍ່ເຊື່ອ ເອົາດີໆ. ບໍ່ມີ. ມີແລ້ວ. ບອກຊື່ໄດ້ບໍ່? ບອກຊື່. ສະຫງວນລິຂະສິດເນາະ. ເພິ່ນບໍ່ຢາກບອກ ເພິ່ນວ່າສະຫງວນລິຂະສິດ. ລະຫວ່າງໃຫ້ເລືອກເນາະ ກິນເດັກ ແລະ ກິນອັນຄົນທີ່ໃຫຍ່ກວ່າຫັ້ນນະ ຈະເລືອກແບບໃດ ແລ້ວກໍຂໍເຫດຜົນນຳ. ຜູ້ໃຫຍ່ ເຂົາເຈົ້າແບບອາຍຸຈະໃຫຍ່ກວ່າຄົນອັນເຮົາໜ້ອຍໜຶ່ງ ເຮົາຈະຮູ້ວ່າເຂົາເຈົ້າແບບຜ່ານຫຍັງມາກ່ອນ ແລ້ວກໍເຮົາແບບປຶກສານຳເຂົາເຈົ້າໄດ້. ເດັກເດ ບໍ່ມັກຫວາ? ເປັນອະມະຕະເດ. ບໍ່. ໂອເຄ ມັກຜູ້ໃຫຍ່ຄືກັນ. ຮູ້ແຫຼະວ່າຜູ້ໃຫຍ່. ຂໍເຫດຜົນ. ມັນດີ. ເຫດຜົນຂອງເພິ່ນຄືແບບແປກຂະໜາດເນາະ ມັນດີ. ແຕ່ກໍຄັກ. ຄັນເດັກເດ ເດັກບໍ່ມັນຫວາ? ບໍ່ ເດັກນ້ອຍແບບປະສົບການມັນມີໜ້ອຍຫັ້ນນະ. ແຕ່ແບບມັນຊ່ວຍເຮົາແບບເດັກລົງເດ ບໍ່ມັກຊະບໍ? ບໍ່ ມັກຜູ້ໃຫຍ່. ດຽວສຸດທ້າຍຈະໃຫ້ສອງສາວເນາະ ເປີດວາບເຟສບຸກຂອງຕົວເອງກ່ອນ. ອັນແມ່ນນ້ຳເພັດ. ສຳລັບເຟສບຸກແມ່ນ ເອັນຕາ ຈິດຕະວັງໂສ ຂຽນເປັນພາສາອັງກິດໂອເກະເລີຍ. ໂອເຄ ໂດຍ ຂອບໃຈຫຼາຍໆ. ຊື່ຫຍັງ? ຊື່ນ້ອຍ. ຮຽນຢູ່ຄະນະໃດ? ຄະນະທຳມະສາດ. ໂດຍ ຕອນນີ້ເນາະ ຢາກຮູ້ວ່າມີແຟນແລ້ວຫຼືຍັງນີ້? ມີແລ້ວ. ມີແລ້ວ. ຖາມແຕ່ລະຄົນມາເນາະ ກໍເກືອບວ່າມີແຟນເບິດແລ້ວເນາະ. ລະຫວ່າງໃຫ້ເລືອກກິນເດັກ ແລະ ກິນຜູ້ທີ່ໃຫຍ່ກວ່າຫັ້ນ ຈະເລືອກອີ່ຫຍັງ? ຜູ້ທີ່ໃຫຍ່ກວ່າ. ເພາະວ່າເພິ່ນຈະມີປະສົບການມາຫຼາຍກ່ອນແລ້ວ ຈະສາມາດປົກປ້ອງເຮົາໄດ້ ແລ້ວກໍມີແບບເຮົາມີບັນຫາຫຍັງກໍປຶກສາເພິ່ນໄດ້ຫັ້ນນະ ວ່າຄວນເຮັດແບບໃດແບບໃດ. ຕອນນີ້ກໍຄ້າຍໆຄືຫິມະເນາະ ຕົກມາໃສ່ເຮົາ. ລະບໍ່ຢາກກິນເດັກແດ່ບໍ? ກິນເດັກຫັ້ນມັນເປັນອະມະຕະໃດ໋. ບໍ່ ບໍ່ ຮູ້ສຶກວ່າເດັກນ້ອຍຈະແບບຈຸກຈິກຈຸຈີ ບໍ່ເຂົ້າໃຈເຮົາ. ສົມມຸດເຮົາໃຫຍ່ກ່ອນເນາະ ເຮົາບໍ່ຄ່ອຍມີເວລາຫຼາຍ ແບບມີຮຽນບໍ່ ຫຼືວ່າເຮັດວຽກເສີມຫຍັງຫັ້ນນະ. ເດັກນ້ອຍເຂົາເຈົ້າຈະແບບມີແຕ່ຫຼິ້ນໆໄປ ບໍ່ໄດ້ຈິງຈັງ. ອໍ ໂດຍ ໂອເຄເນາະ ຂອບໃຈຫຼາຍໆເນາະ. ສຸດທ້າຍໃຫ້ເປີດວາບເຟສບຸກຕົວເອງແດ່. ມົນລະດີ ສຸວັນນະລາດ ພາສາລາວ. ຢ່າລືມເຂົ້າໄປຕິດຕາມເພິ່ນແດ່ເນາະ. ໂດຍ ຂອບໃຈຫຼາຍໆ. ດຽວມາຖາມຊື່ເພິ່ນກັນກ່ອນ ເພິ່ນຊື່ອີ່ຫຍັງ? ຊື່ບຸນສະຫຼອງເນາະ. ຢາກຈະຮູ້ວ່າບ່າວນີ້ມີແຟນແລ້ວຫຼືຍັງ? ມີແລ້ວເນາະ. ລະຫວ່າງໃຫ້ເລືອກກິນເດັກກັບກິນຄົນທີ່ໃຫຍ່ກວ່າ ຈະເລືອກແບບໃດ ແລ້ວກໍຂໍເຫດຜົນ. ຂໍເລືອກຜູ້ທີ່ໃຫຍ່ກວ່າຊະເນາະ ເພາະວ່າໜຶ່ງ ເຂົາເຈົ້າກະແບບເປັນຜູ້ໃຫຍ່ ມີຄວາມຮັບຜິດຊອບ ແລ້ວກະບໍ່ເປັນຄົນແບບຂີ້ໃຈນ້ອຍ ແບບບໍ່ມັກຄຽດຫັ້ນນະ. ດຽວ ຢືນດີໆໄດ້ບໍ່? ເປັນຫຍັງຕ້ອງບິດໄປບິດມານີ້ ເປັນອີ່ຫຍັງ? ກໍຕ້ອງແບບ ອັນນີ້ກໍມີການອາຍເນາະ. ບໍ່ຢ້ານແຟນບໍ? ບໍ່ຢ້ານແຟນເຂົ້າໄປເບິ່ງແລ້ວເຫັນແບບ ອຸ້ຍ ແຟນເຮົາເປັນຈັ່ງຊີ້ນີ້ນະ. ແມ່ນບໍ່ນີ້? ແມ່ນບໍ່ນີ້? ໂອເຄເນາະ. ສຸດທ້າຍນີ້ເນາະ ຢາກຈະໃຫ້ບ່າວເນາະ ຝາກເປີດວາບເຟສບຸກຂອງຕົວເອງໄດ້ບໍ່? ບໍ່ຈື່ເລີຍເວີຍ. ອໍ ສົງໄສເພິ່ນບໍ່ຢາກບອກ. ບໍ່ເປັນຫຍັງເນາະ ເພາະວ່າຄົນມີແຟນແລ້ວກໍຈັ່ງຊີ້ແຫຼະ ເພິ່ນບໍ່ຢາກບອກນະ. ໂອເຄເນາະ ຂອບໃຈຫຼາຍໆເດີ. ຊື່ຫຍັງ? ຊື່ວັນນະພາ ຫຼວງລາດ. ອໍ ວັນນະພາ ຫຼວງລາດ. ຢາກຈະຖາມວ່າມີແຟນແລ້ວຫຼືຍັງ? ມີແລ້ວ. ຕອບແບບໝັ້ນໃຈຂະໜາດວ່າມີແລ້ວວ່າຊັ້ນ. ລະຫວ່າງໃຫ້ເລືອກກິນເດັກກັບກິນຄົນທີ່ໃຫຍ່ກວ່າ ຈະເລືອກກິນແບບໃດ? ກິນຜູ້ໃຫຍ່ຫຼາຍກວ່າ. ເຫດຜົນ? ເພາະວ່າລາວເປັນລຸ້ນອ້າຍ. ແຕ່ວ່າກິນເດັກນ້ອຍນີ້ມັນກະໂອເຄເດ້ ແບບເຂົາເຈົ້າກະເດັກກວ່າເຮົາ ແຕ່ວ່າເຮົາຕ້ອງໄດ້ເອົາໃຈເຂົາແດ່. ໂດຍ ສຸດທ້າຍນີ້ເນາະ ຢາກຈະໃຫ້ສາວເນາະ ເປີດວາບເຟສບຸກ. ກິບ ວັນນະພາ. ກິບ ວັນນະພາ. ໂອເຄເນາະ ຂອບໃຈຫຼາຍໆ. ດຽວ ແລ້ວທີ່ຜ່ານມານັ້ນເນາະ ກໍແມ່ນການຕອບຄຳຖາມ ຫຼືວ່າການອອກຄວາມຄິດຄວາມເຫັນທີ່ແຕກຕ່າງກັນໄປເນາະ ຂອງນັກສຶກສາທີ່ຢູ່ໃນມະຫາວິທະຍາໄລນີ້ເນາະ. ແລ້ວນ້ອງໆ ແລະ ໝູ່ເພື່ອນທີ່ຢູ່ທາງບ້ານເດ ມີຄວາມຄິດເຫັນຈັ່ງໃດນັ້ນ ສາມາດຂຽນລົງມາໃຕ້ຄລິບວິດີໂອນີ້ເລີຍ ແລ້ວພວກເຮົາຈະມານັ່ງອ່ານໃນຊ່ວງລາຍການວ້າວຄອມເມັນ. ແຕ່ຕອນນີ້ເນາະ ບໍ່ຢາກຈາກກໍຕ້ອງໄດ້ຈາກກັນໄປແລ້ວເນາະ ກັບພິທີກອນຄົນນີ້ ມິສນິດດາເນາະ ກໍຕ້ອງຂໍໂຕລາກັນໄປກ່ອນ ແລ້ວພົບກັນໃໝ່ເດີໃນຄລິບໜ້າ. ບາຍບາຍ.